ສະບາຍດີເນາະ, ມື້ນີ້ກໍມາພົບກັບເສດຖີບ້ານນອກຄືເກົ່າຄືເດີມ. ມື້ນີ້ກໍຊິມາແນະນຳວິທີການເຊບເວີດ ຫຼືວ່າເວີດ ປ່ຽນຈາກເວີດມາເປັນຮູບພາບນະ, ປ່ຽນຈາກເວີດມາເປັນຮູບພາບ, ຮູບພາບແບບຕົວຢ່າງເນາະ, ປ່ຽນເວີດເປັນຮູບພາບແບບນີ້ຊີ້ນະ. ໃຫ້ເປັນຮູບພາບແບບນີ້, ປ່ຽນຈາກເວີດໃຫ້ເປັນຮູບພາບແບບນີ້ນະ. ອັນນີ້ປັດຈຸບັນນີ້ເປັນເວີດ, ເຮົາຊິປ່ຽນໃຫ້ເປັນຮູບພາບອອກມາເບິ່ງວ່າ ຕົວຢ່າງຫຼາຍຄົນອາດຈະເຮັດໜັງສືເປັນເອກະສານ ຢາກໂພສລົງເຟສບຸກບໍ ຫຼືວ່າໂພສລົງອອນລາຍຫຍັງຕ່າງໆເນາະ, ຢາກເຊບເປັນໄຟລ໌ ອັນ JPEG ຫຼືວ່າໄຟລ໌ຮູບນະ. ວິທີການເຮັດນະ, ກ່ອນອື່ນໝົດນີ້ ເຮົາຕ້ອງເຊບເປັນ PDF ກ່ອນນະ. ເອົາ ປະຕິບັດ ຫຼືວ່າເບິ່ງ ຕິດຕາມເບິ່ງຈົນຈົບເນາະ, ວິທີການເຮັດນັ້ນນະ. ເຂົ້າໄປໄຟລ໌ ແລ້ວກໍເຊບ, ກົດເຊບເນາະ. ອັນນັ້ນ ຫຼັງຈາກນັ້ນເຮົາເກັບຊ່ອງໄປໄວ້ບ່ອນຊ່ອງທີ່ເຮົາຈະເກັບໄວ້, ອັນນີ້ໄປໄວ້ຢູ່ໃນດາວໂຫຼດເນາະ. ແລ້ວກໍຂຽນຊື່ວ່າບົດສະຫຼຸບນະ, ແລ້ວກໍປ່ຽນຄຳວ່າເວີດນີ້ມາເປັນ PDF ນະ, ແລ້ວກໍກົດເຊບ. ອາດຈະເປັນ PDF ເນາະ, ເປັນໄຟລ໌ PDF ແລ້ວປິດອອກໄປ. ແລ້ວເຮົາເຂົ້າໄປເບິ່ງໄຟລ໌ເຮົາເຊບທີ່ໄວ້ໃສ່ດາວໂຫຼດ, ອາດຈະຢູ່ນີ້ເປັນ PDF ນີ້ນະ. ແລ້ວເຮົາມາເຂົ້າໄປ Google ນະ, ມາເຂົ້າ Google, ເຂົ້າໄປ Google ແລ້ວເຮົາມາພິມຄຳວ່າ PDF to JPG ນະ, ແລ້ວກໍກົດ Enter ໄປ. ມັນຈະບອກວ່າ PDF to JPG ເນາະ ຫຼືວ່າ JPEG ເນາະ, convert to PDF to image online for free. ກົດຕົວນີ້. ຫຼັງຈາກນັ້ນອາດຈະຂຶ້ນມາເປັນປຸ່ມສີເຫຼືອງໆນີ້, ແຕ່ວ່າເປັນປຸ່ມສີຂາວໂລໂກ້ວ່າ Choose File. ເລືອກຄຳວ່າ Choose File ແລ້ວເຮົາກໍໄປດາວໂຫຼດ. ອັນນີ້ເປັນໄຟລ໌ PDF ເຮົາທີ່ເຮົາເຊບໄວ້ຢູ່ໃນບົດສະຫຼຸບນີ້ ປຶບ ແລ້ວມັນຈະດາວໂຫຼດນະ. ເຮົາຖ້າດາວໂຫຼດມາກໍເຮົາປ່ຽນ, ປັດຈຸບັນນີ້ກຳລັງ convert ຫຼືວ່າປ່ຽນ PDF ມາເປັນເວີດນະ. ມາເບິ່ງ ເຮົາເລືອກຄຳວ່າ Convert Entire Page ຄລິກເຂົ້າໄປນີ້ ຄືກັບຕົວນີ້ເນາະ, ແລ້ວກົດ Choose Option. ແລ້ວຖ້າມັນຈະປະມວນຜົນອອກມາເນາະ, ມັນຈະປະມວນຜົນອອກມາວ່າ ເພື່ອວ່າຫຍັງ? ເພື່ອແປງຈາກ PDF ໃຫ້ເປັນເວີດໃຫ້ເຮົາ, ແລ້ວເຮົາຈຶ່ງຄ່ອຍໄປດາວໂຫຼດມັນນະ, ແລ້ວເຮົາຈຶ່ງຄ່ອຍໄປດາວໂຫຼດມັນ. ໂອເຄ ຕອນນີ້ກະເນາະ ມັນກຳລັງໝຸນຂຶ້ນມານີ້ ໄດ້ແລ້ວ. ຕອນນີ້ປ່ຽນຈາກ ມັນມີຢູ່ສອງວິທີການດາວໂຫຼດ, ດາວໂຫຼດທີໜຶ່ງ ຄລິກຢູ່ນີ້ກໍໄດ້, ທີສອງແມ່ນຄລິກຢູ່ນີ້ກໍໄດ້, ກໍເປັນການດາວໂຫຼດຄືກັນ. ຜູ້ໃດທີ່ຍັງບໍ່ທັນດາວໂຫຼດ ຄລິກຢູ່ນີ້ກໍໄດ້ ເປັນຮູບເລີຍ. ອາດຈະຄລິກຕົວນີ້ເປັນໄຟລ໌, ມັນຈະມີຢູ່ສອງກໍລະນີເນາະ. ກໍລະນີທີໜຶ່ງກໍຄືເປັນໄຟລ໌ຂອງຊີບ ກົດດາວໂຫຼດຢູ່ນີ້, ແຕ່ວ່າເຮົາຢາກເຊບເປັນຮູບເລີຍ ເຮົາກົດຢູ່ນີ້ ປຸ່ມມີສອງບ່ອນເນາະ ໃຫ້ກົດ. ໂອເຄ ຫຼັງຈາກນັ້ນເຮົາມາເບິ່ງ ໄຟລ໌ອາດຈະໄປຢູ່ໃນຊ່ອງດາວໂຫຼດ ປຶບ ນີ້ເຮົາກໍໄປໄຟລ໌ດາວໂຫຼດ. ປັດຈຸບັນນີ້ມັນຈະໄດ້ເປັນພາບແລ້ວແຮ. ເປັນຈັ່ງໃດ ເປັນຈັ່ງໃດ ເປັນພາບແລ້ວ. ລອງເບິ່ງເດີ ລອງເບິ່ງ ລອງເບິ່ງ ລອງໄປເຮັດເບິ່ງ. ຖ້າຖືກໃຈກໍກົດໄລ ກົດແຊ ກົດຕິດຕາມ ແລ້ວກໍຄອມເມັນບອກວ່າເຮັດຄລິບໃດກໍຄອມເມັນບອກໄດ້. ຂໍລາໄປກ່ອນ ສະບາຍດີ.